ຈຸບັນຮຽນຢູ່ຊັ້ນ ມ.3 ມື້ນີ້ຊິມາແກ້ຕໍ່ຈາກທ້າວຄຳສະໄໝ ແກ້ຕໍ່ອັນຫາຄວາມຕ້ານຖ່ວງຂອງຕອນສາຍ AB ແລະ ຫຼັງ ຈະມາແກ້ຫາຄວາມຕ້ານຖ່ວງຂອງຕອນສາຍ PQ. ມາເລີ່ມກັນເລີຍເນາະ. ອັນດັບແລກເຮົາຊິມາກຳນົດ ແລະ ເຮົາຈະແກ້ແຕ່ນອກໄປຫາໃນ. ທີ່ເຮົາກຳນົດມານີ້ແມ່ນຢູ່ໃນແຜງວົງຈອນ ເຊັ່ນ R1 ແມ່ນໂຕນີ້ R2 ໂຕນີ້ R3 ໂຕນີ້ R4 ໂຕນີ້ R5 ໂຕນີ້ R6 R7 R8 R9 R10 ແບບນີ້. ຕໍ່ໄປເຮົາຊິມາເບິ່ງ ແມ່ນ R1 ແລະ R2 ແມ່ນຕໍ່ລຽນກັນ. ໄດ້ R12 ເທົ່າ R1 ບວກ R2 ແລະ ເຮົາກໍແທນຄ່າ R12 ເທົ່າ ແລ້ວເຮົາກໍເບິ່ງໂຕທີ່ເຮົາກຳນົດ ເຮົາຈະໄດ້ 4 ໂອມ. ເຮົາໄດ້ເສັ້ນແລ້ວ ມັນກໍຈະຢູ່ ແລະ ກາຍມາເປັນແບບນີ້. ປະມານນີ້. ຕໍ່ໄປ R12 ແມ່ນຕໍ່ຂະໜານກັບ R3 ໄດ້ ເທົ່າ 1 ສ່ວນ R12 ບວກ 1 ສ່ວນ R3 ແທນຄ່າ R12 ເຮົາແມ່ນໄດ້ 4 ແລະ ເຮົາກໍຈະມາຂຶ້ນຄູນຮ່ວມຂອງໂຕນີ້ໃຫ້ໄດ້ 4. 2 ຄູນ 2 ເປັນ 4 ຈະໄດ້ 1 ສ່ວນ 4 ບວກ 2 ສ່ວນ 4 R 1 ສ່ວນ R ຈະໄດ້ບວກກັນເປັນ 3 ສ່ວນ 4 ແລະ ເຮົາຈະມາຖອນເອົາ R123 ໄດ້ ສາມາດປິ່ນແບບນີ້ໄດ້ແລ້ວ. ແລະ ຕໍ່ໄປເຮົາກໍຈະມາຄິດໄລ່ 3 ໂອມ ຢູ່ໃສ? ນີ້ແມ່ນ R123 ແມ່ນຕໍ່ລຽນກັບ R4 ກ້ພິດບໍ່ເນາະ. ຕໍ່ໄປ ມັນກໍຈະຢູ່ກັນ ນີ້ແມ່ນ R1 2 3 4. ບາດນີ້ R1 2 3 4 ແມ່ນຕໍ່ຂະໜານກັບ R5. ຕໍ່ຂະໜານກັບ R5 ໄດ້ 1 ສ່ວນ R1 5 ສ່ວນໃຫ້ R 1 2 3 4 ບວກ 1 ສ່ວນ R5 ແລະ ເຮົາກໍແທນຄ່າເຂົ້າໄປ R1 2 3 4 ເຮົາຄິດໄລ່ໄດ້ແລ້ວແມ່ນ 3.33 ໂອມ. ບວກ 1 ສ່ວນ R5 ຂອງເຮົາແມ່ນ 4 ໂອມ. ຕໍ່ໄປພວກເຮົາກໍຈະມາຂຶ້ນຄູນຮ່ວມ. ໂອມ R1 ນີ້ຄູນກັນອອກ 4 3 3 2 ບວກໃຫ້ 3.333 ຄູນຮ່ວມ 1 ສ່ວນ R1 ຫາ 5 ແມ່ນໄດ້ 7.333 ສ່ວນໃຫ້ 13.332. ຍ້າຍມາເນາະ ຖອນເອົາ R1 ຫາ 5 ເປັນ 3.332 ເທົ່າ 7.333 R1 ຫາ 5 ແລ້ວເຮົາກໍຖອນເອົາເປັນ R1 ຫາ 5 ເທົ່າ 13.332 ສ່ວນໃຫ້ 7.33 1.818 818 ໂອມ. ຕໍ່ໄປມັນກໍຈະຍົກເຂົ້າເປັນ R1 ຫາ 5. ຕໍ່ໄປເຮົາຈະມາຄິດໄລ່ຕົວນີ້ R6 ຂະໜານກັບ R7 ໄດ້ 1 ສ່ວນ R6 7 ເທົ່າ 1 ສ່ວນ R6 ບວກ 1 ສ່ວນ R7 ແທນຄ່າເຂົ້າ 6 7 R6 ກັບ R7 ຂອງເຮົາແມ່ນ 2 1 ສ່ວນ 2 ບວກ ແລະ ເຮົາກໍບວກເລີຍ ເປັນ 1 ສ່ວນ R6 7 ເທົ່າ 3 ສ່ວນ 2 ເອີຍ ເທົ່າ 2 ຂໍໂທດທີ່ເວົ້າຜິດ 2 ສ່ວນ 2 ແລະ ຖ້າມັນສາມາດຫານໄດ້ ເຮົາກໍຫານເລີຍ ເປັນ 1 ສ່ວນ R6 7 ເທົ່າ 1 R6 7 ກໍຈະເທົ່າ 1. ຕໍ່ລຽນກັນ. 1 ຫາ R5 ແລະກະ R6 7 ແລະ R8 9 ຕໍ່ລຽນກັນ. ໄດ້ R1 ຫາ 9 R1 ຫາ 5 ບວກ R6 7 ບວກ R8 9 ແລະເຮົາກໍຈະແທນຄ່າເຂົ້າ ເຊັ່ນ R1 ຫາ 9 ແລະເຮົາກໍຈະມາເບິ່ງຜົນລັບທີ່ໄດ້ R1 ຫາ 5 ໃສ ດຽວ ນີ້ເນາະ R1 5 ແມ່ນ ດຽວຢູ່ໃສວະ ນີ້ເນາະ R1 5 ແມ່ນ 1.818 ບວກໃຫ້ R6 7 ຂອງເຮົາແມ່ນ 1 ໂອມ ແລະກະບວກໃຫ້ R8 9 ຂອງເຮົາແມ່ນ 2 ໂອມ R1 9 ເທົ່າ ເຮົາບວກກັນ 3 ບວກນີ້ເປັນ 4.818 ໂອມ ແລະເຮົາໄດ້ເສັ້ນ ນີ້ແມ່ນ R1 ຫາ 9 ນີ້ແມ່ນ R1 ແມ່ນຕໍ່ຂະໜານກັບ R10 R1 ຫາ 9 ແມ່ນຂະໜານຕໍ່ R R1 ຫາ 9 ແມ່ນຕໍ່ຂະໜານກັບ R10 ໄດ້ 1 ສ່ວນ R1 ຫາ PQ ເທົ່າ 1 ສ່ວນ R1 ຫາ 9 ບວກ 1 ສ່ວນ R10 ແລ້ວເຮົາກໍແທນຄ່າເຂົ້າໄປ R1 ຫາ 9 ຂອງເຮົາແມ່ນ 4.818 ບວກ 1 ສ່ວນ R10 R10 ຂອງເຮົາແມ່ນ 2 ໂອມ ແລ້ວເຮົາກໍຂຶ້ນຄູນຫົວ 1.43 ເທົ່າ ຢາກຕິດຕາມກໍໃຫ້ຕິດຕາມ ແລະ ກົດໄລກົດແຊເພື່ອເປັນກຳລັງໃຈໃຫ້.